ເລື່ອງມະຫາໄພເສົາເຂັມແຫ່ງຂົວມິດຕະພາບລາວໄທ. ເປັນເລື່ອງເລົ່າຂອງວິສະວະກອນໜຸ່ມທີ່ຈົບຈາກຕ່າງແດນ, ຜູ້ບໍ່ເຊື່ອໃນສິ່ງลี้ລັບໃຕ້ນ້ຳ, ເປັນຜູ້ທີ່ບຸກເບີກໃນການສ້າງຂົວມິດຕະພາບລາວໄທຊຸດທຳອິດ, ຜູ້ທີ່ເຈາະເສົາເຂັມ ກາຍເປັນເລື່ອງມະຫາໄພເສົາເຂັມແຫ່ງໃຕ້ບາດານ. ເລື່ອງເລົ່າຈະເປັນແບບໃດນັ້ນ, ເຮົາມາຮັບຟັງນຳກັນເລີຍ. ທ້າວຄຳພອນຢືນຢູ່ແຄມແມ່ນ້ຳຂອງດ້ວຍຄວາມທະນົງໃຈ, ເສື້ອສູດຊົງເອີຣົບຂອງລາວຕັດກັນກັບສາຍລົມທີ່ພັດຜ່ານມາຈາກແມ່ນ້ຳຂອງສີຂຸ້ນ. ໂຄງການກໍ່ສ້າງຂົວມິດຕະພາບລາວໄທຂ້າມແມ່ນ້ຳຂອງ ແມ່ນພາລະກິດທີ່ໃຫຍ່ທີ່ສຸດທີ່ລັດຖະບານໄດ້ມອບໃຫ້ລາວ, ເຊິ່ງລາວຖືວ່ານີ້ຄືໂອກາດທີ່ຈະພິສູດສັກກະຍະພາບຂອງວິທະຍາສາດ ແລະ ຄວາມຮູ້ທີ່ໄດ້ຮ່ຳຮຽນມາຈາກປະເທດຝຣັ່ງ. ລາວບໍ່ເຊື່ອໃນເລື່ອງງົມງາຍ ຫຼື ຜີສາງເທວະດາໃດໆ. ສຳລັບລາວແລ້ວ, ທຸກຢ່າງສາມາດອະທິບາຍໄດ້ດ້ວຍເຫດຜົນ ແລະ ຫຼັກການທາງຟີຊິກ ແລະ ສະຖິຕິ. ເປົ້າໝາຍຂອງລາວຄືການປັກເສົາເຂັມລົງສູ່ໃຈກາງແມ່ນ້ຳຂອງໃຫ້ສຳເລັດໄດ້ໄວທີ່ສຸດຕາມກຳນົດທີ່ລັດຖະບານໄດ້ມອບໝາຍໃຫ້. ມື້ນັ້ນເປັນມື້ທີ່ເລີ່ມຕົ້ນຂອງຄວາມທະນົງທີ່ຖືກທ້າທາຍຈາກອຳນາດມືດລຶກລັບໃຕ້ນ້ຳຂອງແມ່ນ້ຳຂອງ. ຈຸດທີ່ໄດ້ຮັບການຄຳນວນທາງວິສະວະກຳ ເພື່ອເປັນບ່ອນປັກເສົາເຂັມຫຼັກຂອງຂົວ ແມ່ນກົງກັບເຂດທີ່ຊາວບ້ານໃນທ້ອງຖິ່ນເຊື່ອວ່າມີຄວາມສັກສິດສູງສຸດ. ແມ່ຕູ້ບຸນເພັງໄດ້ຍ່າງມາຫາທ້າວຄຳພອນດ້ວຍທ່າທາງອ່ອນນ້ອມຖ່ອມຕົນ, ພ້ອມຖືດອກໄມ້ທູບທຽນມາເຕືອນສະຕິ. ພໍ່ໃຫຍ່ຄຳພອນເອີຍ, ພໍ່ໃຫຍ່ຄຳພອນເອີຍ, ຈຸດນີ້ແມ່ນເຂດຂອງອົງພະຍານາກສີສັດຕະນະຄຸນເດີ້. ຕ້ອງເຮັດພິທີຂໍຂະມາລາໂທດກ່ອນ ຈຶ່ງສາມາດລົງມືໄດ້. ຢ້ານເພິ່ນບໍ່ພໍໃຈ ແລ້ວຈະເກີດໄພອັນຕະລາຍໃຫຍ່ຫຼວງ. ແຕ່ຄຳພອນພຽງແຕ່ຍິ້ມແຮງໆ ແລ້ວຕອບແມ່ຕູ້ວ່າ, ແມ່ຕູ້ເອີຍ, ໄຟຮ້ອນຈະບໍ່ໃຫ້ພະຍານາກລົງມາລົບກວນໄດ້. ຢູ່ຝຣັ່ງໃນຕ່າງປະເທດພຸ້ນ ເພິ່ນບໍ່ມີພະຍານາກດອກ, ມີແຕ່ຄວາມຄິດທີ່ກ້າວໜ້າ ແລະ ທັນສະໄໝ. ທ້າວຈັນທະລີ, ກຳມະກອນໜຸ່ມຄົນລາວ ຜູ້ທີ່ເຊື່ອໃນເລື່ອງຂອງພະຍານາກ, ແຕ່ກໍຈຳໃຈຕ້ອງເຮັດຕາມຄຳສັ່ງຂອງນາຍຊ່າງ. ລາວມີສີໜ້າທີ່ບໍ່ສະບາຍໃຈ ຕັ້ງແຕ່ມື້ທຳອິດທີ່ເລີ່ມສຳຫຼວດພື້ນທີ່. ລາວຈື່ຄຳສັ່ງສອນຂອງພໍ່ຕູ້ໄດ້ດີວ່າ, ແມ່ນ້ຳຂອງບໍ່ແມ່ນສາຍແມ່ນ້ຳທຳມະດາ, ແຕ່ເປັນບ້ານຂອງພະຍານາກ. ຈັນທະລີເຫັນວ່າທ້າວຄຳພອນບໍ່ສົນໃຈຄຳເຕືອນຂອງແມ່ຕູ້ບຸນເພັງເລີຍ. ລາວຍັງສັ່ງໃຫ້ເລັ່ງເຈາະຕິດຕັ້ງແທ່ນເຈາະຂະໜາດໃຫຍ່ລົງສູ່ໃຈກາງແມ່ນ້ຳຂອງ. ເມື່ອຈັນທະລີເຫັນນ້ຳໃນບໍລິເວນທີ່ກຳລັງຈະປັກເສົາເລີ່ມປັ່ນປ່ວນ ແລະ ມີສີດຳມືດມົວຜິດປົກກະຕິ, ລາວຮູ້ສຶກເຖິງໄພອັນຕະລາຍທີ່ກຳລັງຈະມາເຖິງຢ່າງແນ່ນອນ. ໃນຄືນນັ້ນ, ຂະນະທີ່ແທ່ນເຈາະໄດ້ຖືກວາງຕາມຕຳແໜ່ງຢ່າງສຳເລັດຜົນ, ເກີດມີສຽງດັງຄືກັບຟ້າຜ່າຂຶ້ນມາຈາກໃຕ້ນ້ຳ. ຜູ້ຄົນທີ່ພັກຢູ່ແຄມແມ່ນ້ຳຂອງກໍພາກັນຕົກໃຈ ແລະ ແລ່ນໄປເບິ່ງທີ່ຈຸດກໍ່ສ້າງ. ທ້າວຄຳພອນ ຜູ້ທີ່ກຳລັງກວດເບິ່ງແຜນຜັງຢູ່ໃນຕູບຊົ່ວຄາວ ກໍໄດ້ຍິນສຽງດັ່ງກ່າວ ແລະ ຄິດວ່າເປັນບັນຫາທາງດ້ານກົນຈັກທຳມະດາ ແລະ ແລ້ວໄຟຟ້າທັງໝົດໃນບໍລິເວນກໍ່ສ້າງນັ້ນກໍໄດ້ດັບລົງທັນທີ ພ້ອມກັບກິ່ນອາຍທີ່ເຢັນລະເຍືອກ ແລະ ມີກິ່ນຂີ້ຕົມຮູບບູຮານລອຍມາຈາກນ້ຳ. ສຽງທີ່ດັງນັ້ນບໍ່ແມ່ນສຽງຂອງເຄື່ອງຈັກ, ແຕ່ເປັນສຽງທີ່ຄ້າຍຄືສຽງຮົ່ວທີ່ມາພ້ອມກັບຄື້ນແມ່ນ້ຳທີ່ໃຫຍ່ ທີ່ຜິດປົກກະຕິໃນຍາມຄ່ຳຄືນອັນງຽບສະຫງົບ. ເຖິງວ່າຈະມີສຽງດັງທີ່ລຶກລັບ ແລະ ຄວາມມືດທີ່ປົກຄຸມ, ທ້າວພອນໄຊຍັງສັ່ງໃຫ້ກຳມະກອນເລີ່ມເຈາະທົດລອງໃນມື້ເຊົ້າຕໍ່ມາ. ລາວຖືວ່າສິ່ງທີ່ເກີດຂຶ້ນນັ້ນແມ່ນບັນຫາເລັກນ້ອຍທາງເຕັກນິກໄຟຟ້າເທົ່ານັ້ນ. ໃນຂະນະທີ່ແມ່ຕູ້ບຸນເພັງກຳລັງເຮັດພິທີສວດມົນຢູ່ໃນເຮືອນຂອງລາວ, ນາງຮູ້ສຶກເຖິງວ່າກຳແພງແກ້ວທີ່ປົກຄອງເມືອງນະຄອນມະຫາລາສີນາຄະລາດກຳລັງສັ່ນສະເທືອນຢ່າງຮຸນແຮງ ຍ້ອນການລົບກວນຂອງມະນຸດ. ນາງຈົ່ມພຶມພຳອອກມາວ່າ, ອົງພະຍານາກສີສັດຕະນະຄຸນເອີຍ, ຂໍຢ່າໄດ້ລົງໂທດພວກລູກຫຼານທີ່ບໍ່ຮູ້ເທົ່າເຖິງການເດີ້. ແລະ ເຊົ້າມື້ຕໍ່ມາ, ເມື່ອການເຈາະເລີ່ມຕົ້ນ, ເຫດການຮ້າຍແຮງກໍໄດ້ເລີ່ມຕົ້ນຂຶ້ນ, ຖືເປັນການເປີດຊາກຄວາມຄຽດແຄ້ນຈາກໃຕ້ນ້ຳທີ່ບໍ່ມີໃຜຄາດຄິດໄດ້. ມື້ເລີ່ມຕົ້ນດ້ວຍແສງຕາເວັນທີ່ຮ້ອນແຮງ, ແຕ່ອາກາດໃນບໍລິເວນການກໍ່ສ້າງນັ້ນກໍຍັງເຢັນເຍືອກຢ່າງຜິດປົກກະຕິ. ທ້າວຄຳພອນຢືນກວດເບິ່ງການເຮັດວຽກຂອງເຄື່ອງຈັກດ້ວຍຄວາມພໍໃຈ, ເພາະມັນສາມາດເຈາະທະລຸຊັ້ນດິນໄປຢ່າງຕໍ່ເນື່ອງໂດຍບໍ່ມີບັນຫາ. ແທ່ນເຈາະໄດ້ຖືກສ້າງຂຶ້ນຢ່າງແໜ້ນໜາຕາມຫຼັກວິສະວະກອນທີ່ລາວໄດ້ຮ່ຳຮຽນມາ, ເຊິ່ງເຮັດໃຫ້ລາວເຊື່ອໝັ້ນວ່າບໍ່ມີສິ່ງໃດສາມາດຢຸດຢັ້ງຄວາມກ້າວໜ້າທາງດ້ານເຕັກໂນໂລຊີໄດ້. ລາວບໍ່ໄດ້ສົນໃຈທ່າທີຂອງກຳມະກອນບາງຄົນກະຊິບກະຊັບກ່ຽວກັບສຽງໃນຄືນຜ່ານມາ. ລາວຍັງເນັ້ນຢ້ຳໃຫ້ທຸກຄົນເລັ່ງລົງມືເພື່ອໃຫ້ສຳເລັດການເຈາະຮອດຊັ້ນຫີນແກນຕາມທີ່ກຳນົດໄວ້ໃນຕອນບ່າຍ. ທ້າວຈັນທາລີຖືກມອບໝາຍໃຫ້ຄວບຄຸມການປ່ອຍສາຍເຄເບິນໜັກຂະໜາດໃຫຍ່ລົງສູ່ໃຈກາງແມ່ນ້ຳຂອງ ເພື່ອວັດແທກຄວາມເລິກຂອງພື້ນນ້ຳກ່ອນການປັກເສົາເຂັມຫຼັກ. ໃນຂະນະທີ່ສາຍເຄເບິນທີ່ເຮັດດ້ວຍເຫຼັກກ້າກຳລັງປ່ອຍລົງຢ່າງຊ້າໆນັ້ນ, ທັນໃດນັ້ນກໍເກີດມີແຮງດຶງທີ່ແຮງຜິດປົກກະຕິຈາກໃຕ້ນ້ຳ. ມັນບໍ່ແມ່ນການຕິດຂັດຂອງສາຍເຄເບິນ, ແຕ່ຄ້າຍຄືສາຍເຫຼັກທີ່ຖືກສິ່ງທີ່ມີຊີວິດຂະໜາດໃຫຍ່ມາຍໍ. ສາຍເຄເບິນໄດ້ຖືກດຶງລົງໄປໃນແມ່ນ້ຳຢ່າງໄວວາ, ເຮັດໃຫ້ເຄື່ອງໝາຍວັດແທກແຕກກະຈາຍ. ທ້າວຄຳພອນແລ່ນມາດ້ວຍຄວາມຕົກໃຈ ແລະ ສັ່ງໃຫ້ດຶງສາຍເຄເບິນນັ້ນຂຶ້ນມາ. ແຕ່ເມື່ອສາຍເຄເບິນນັ້ນຂຶ້ນມາເທິງນ້ຳໄດ້ແລ້ວ, ສາຍເຫຼັກທີ່ແຂງແຮງກໍໄດ້ຖືກຍໍ ແລະ ບິດເບືອນຄືກັບກະປ໋ອງ, ເຊິ່ງມັນເປັນໄປບໍ່ໄດ້ດ້ວຍກົນໄກທຳມະດາ. ບໍ່ທັນໄດ້ແກ້ໄຂບັນຫາເລື່ອງສາຍເຄເບິນ, ເຫດການຮ້າຍກໍໄດ້ຕາມມາ. ທ້າວສີທົນ, ກຳມະກອນຜູ້ຮັບຜິດຊອບໃນການປະສົມຊີມັງຢູ່ເທິງເຮືອຂະໜາດນ້ອຍ, ຮູ້ສຶກວ່າເຮືອເລີ່ມສັ່ນສະເທືອນຢ່າງຮຸນແຮງ. ຈາກໃຕ້ທ້ອງເຮືອ ໄດ້ເກີດມີສຽງຂູດຂີດຄ້າຍຄືເລັບຍາວໆຂູດໃສ່ເຫຼັກໃຕ້ທ້ອງເຮືອ. ກ່ອນທີ່ທ້າວສີທົນຈະທັນໄດ້ຮ້ອງຂໍຄວາມຊ່ວຍເຫຼືອນັ້ນ, ກໍເກີດມີແຮງກະທົບທີ່ຮຸນແຮງຈາກໃຕ້ນ້ຳ, ເຮັດໃຫ້ເຮືອລຳນັ້ນພິກຂວ້ຳຢ່າງໄວວາ. ຊີມັງທີ່ກຳລັງປະສົມຢູ່ເທິງເຮືອກໍໄດ້ຖອກລົງແມ່ນ້ຳຈົນໝົດສິ້ນ ແລະ ທີ່ຮ້າຍໄປກວ່ານັ້ນ, ທ້າວສີທົນທີ່ບໍ່ທັນໄດ້ໃສ່ເສື້ອຊູຊີບ ກໍໄດ້ຖືກກະແສນ້ຳວົນຂະໜາດໃຫຍ່ດຶງລົງໄປຢ່າງວ່ອງໄວ ຕໍ່ໜ້າຕໍ່ຕາທຸກຄົນທີ່ຢູ່ເທິງຝັ່ງ. ເປັນອຸບັດຕິເຫດການເສຍຊີວິດຄັ້ງທຳອິດຂອງກຳມະກອນທີ່ເປັນຕາຢ້ານ. ຄຳພອນຢືນນິ່ງຄືຮູບປັ້ນດ້ວຍຄວາມຕົກໃຈ. ໃບໜ້າຂອງລາວທີ່ເຄີຍເຕັມໄປດ້ວຍຄວາມໝັ້ນໃຈ ກໍໄດ້ກາຍເປັນສີຂາວຊີດ. ລາວບໍ່ສາມາດອະທິບາຍເຫດການທີ່ເກີດຂຶ້ນດ້ວຍຫຼັກການວິທະຍາສາດໃດໆໄດ້. ຈະແມ່ນຄື້ນນ້ຳທີ່ໃຫຍ່ພໍທີ່ຈະພິກເຮືອ ຫຼື ວັດຖຸໃຫຍ່ທີ່ມາຕ່ຳ. ແຕ່ເປັນຫຍັງຕ້ອງເກີດຂຶ້ນໃນຈຸດທີ່ຊາວບ້ານເຕືອນ? ທ້າວຈັນທາລີໄດ້ແລ່ນໄປຊ່ອຍ, ແຕ່ລາວຮູ້ດີໃນໃຈວ່າ ທ້າວສີທົນທີ່ຖືກນ້ຳພັດລົງໄປໃນເຂດຫ້າມນັ້ນຄົງຈະບໍ່ລອດຊີວິດແລ້ວ. ພາຍຫຼັງການຊອກຫາ, ສິ່ງທີ່ພົບ ຮ່າງກາຍຂອງທ້າວສີທົນກໍເຕັມໄປດ້ວຍຮ່ອງຮອຍຂີດຂ່ວນທີ່ເລິກຄ້າຍກັບຮອຍເລັບຂອງສັດຂະໜາດໃຫຍ່, ເຊິ່ງບໍ່ແມ່ນຮ່ອງຮອຍຂູດຂີດຂອງຫີນທີ່ເປັນທຳມະດາເລີຍ. ແມ່ຕູ້ບຸນເພັງມາຮອດບໍລິເວນທີ່ເກີດເຫດດ້ວຍໃບໜ້າທີ່ໂສກເສົ້າ. ນາງໄດ້ເຫັນຮ່ອງຮອຍບາດແຜຂອງທ້າວສີທົນ ແລະ ນ້ຳຕາຂອງແມ່ຕູ້ກໍໄຫຼລົງ. ແມ່ຕູ້ໄດ້ກ່າວດ້ວຍສຽງອັນສັ່ນເຄືອວ່າ, ຂ້ອຍໄດ້ເຕືອນແລ້ວ. ນີ້ແມ່ນການລົງໂທດອັນຄ່ອຍໆຈາກອົງພະຍານາກສີສັດຕະນະຄຸນ, ເພາະເຈົ້າໄດ້ເອົາເຫຼັກແຫຼມໄປເຈາະລົງໃນຫົວໃຈຂອງເມືອງເພິ່ນ. ກຳມະກອນທຸກຄົນພາກັນແຕກຕື່ນ, ບໍ່ກ້າທີ່ຈະເຮັດວຽກຕໍ່ໄປ. ເຂົາເຈົ້າພາກັນເຊື່ອວ່າ ຄວາມລຶກລັບໃຕ້ນ້ຳໄດ້ເລີ່ມຕົ້ນທວງຖາມສິ່ງທີ່ເຄົາລົບນັບຖືຄືນມາ. ສ່ວນທ້າວຄຳພອນ ເຖິງວ່າຈະຍັງຢືນຢັນຄວາມເປັນວິທະຍາສາດ, ແຕ່ຄວາມຢ້ານກົວກໍເລີ່ມກັດກິນຄວາມເຊື່ອໝັ້ນຂອງລາວຢ່າງຊ້າໆ ແລະ ລາວກໍໄດ້ສັ່ງໃຫ້ຢຸດການກໍ່ສ້າງທັງໝົດເປັນຊົ່ວຄາວ. ຫຼັງຈາກການເສຍຊີວິດຂອງທ້າວສີທົນ, ສະຖານທີ່ກໍ່ສ້າງກໍໄດ້ຖືກປິດລ້ອມຊົ່ວຄາວ. ທ້າວຄຳພອນບໍ່ສາມາດນອນຫຼັບໄດ້. ລາວພະຍາຍາມຊອກຫາເຫດຜົນທາງດ້ານວິສະວະກຳ ເພື່ອມາອະທິບາຍຕໍ່ໜ້າລັດຖະບານລາວ. ຄວາມເສຍຫາຍທີ່ບໍ່ມີທາງເປັນໄປໄດ້ຂອງສາຍເຄເບິນເຫຼັກກ້າ ແລະ ການພິກຂວ້ຳເຮືອທີ່ເກີດຂຶ້ນຢ່າງກະທັນຫັນ. ລາວໄດ້ຂຽນບົດລາຍງານການສືບສວນຂຶ້ນມາຫຼາຍສະບັບ, ແຕ່ບໍ່ມີອັນໃດທີ່ສາມາດຕອບສະໜອງຄວາມສົງໄສຂອງຕົນເອງໄດ້. ລາວຮູ້ວ່າ ຖ້າລາວລາຍງານຄວາມຈິງທີ່ບໍ່ສາມາດອະທິບາຍໄດ້ນັ້ນໃຫ້ແກ່ລັດຖະບານ, ໂຄງການອາດຈະຖືກຍົກເລີກ ແລະ ຊື່ສຽງຂອງລາວກໍຈະພັງເສຍຫາຍ. ລາວໄດ້ຕັດສິນໃຈວ່າຈະຕ້ອງຊອກຫາຄວາມຈິງດ້ວຍຕົນເອງ, ໂດຍບໍ່ໃຫ້ໃຜຮູ້ວ່າລາວເລີ່ມສັ່ນຄອນກັບຄວາມເຊື່ອໝັ້ນຂອງຕົນເອງແລ້ວ. ໃນຄືນຕໍ່ມາ, ທ້າວຄຳພອນນັ່ງຢູ່ຄົນດຽວຢູ່ໃນຫ້ອງເຮັດວຽກທີ່ເຕັມໄປດ້ວຍແຜ່ນວາດຂອງຂົວ. ລາວຮູ້ສຶກເຖິງສາຍຕາທີ່ຈັບຈ້ອງເບິ່ງລາວຈາກຄວາມມືດນອກປ່ອງຢ້ຽມ ທີ່ຫັນໜ້າໄປທາງແມ່ນ້ຳຂອງ. ລາວຕັດສິນໃຈເປີດເຜີຍແຜນທີ່ສຳຫຼວດພື້ນທີ່ຢ່າງລະອຽດອີກຄັ້ງ, ເຊິ່ງສະແດງໃຫ້ເຫັນຂໍ້ມູນທາງດ້ານພູມສາດວິທະຍາທີ່ຜິດປົກກະຕິໃນຈຸດທີ່ເກີດອຸບັດຕິເຫດ. ບໍລິເວນໃຈກາງແມ່ນ້ຳຂອງນັ້ນ ມີຮ່ອງຮອຍເລິກທີ່ຍາວເປັນຮູບຊົງ ຄ້າຍຄືທາງໄປສູ່ຖ້ຳຂະໜາດໃຫຍ່ຢູ່ໃຕ້ພື້ນນ້ຳ. ເຄື່ອງມືວິທະຍາສາດໄດ້ບົ່ງບອກວ່າ ຄວາມເລິກຂອງແມ່ນ້ຳໃນຈຸດນັ້ນເລິກກວ່າຜິດປົກກະຕິເຖິງສອງເທົ່າ, ເຊິ່ງເປັນຂໍ້ມູນທີ່ລາວເຄີຍລະເລີຍມາກ່ອນ, ໂດຍຄິດວ່າເປັນພຽງຂໍ້ມູນທີ່ຜິດພາດຈາກການວັດແທກ. ຍ້ອນຄວາມຢ້ານກົວໄດ້ກາຍເປັນຄວາມຮູ້ຂຶ້ນມາ, ລາວນອນຫຼັບໄປພ້ອມກັບແຜ່ນທີ່ຢູ່ໃນມື. ລາວຝັນເຖິງໂລກທີ່ມືດມິດຢູ່ໃຕ້ແມ່ນ້ຳຂອງ ທີ່ເຕັມໄປດ້ວຍແກ້ວມະນີທີ່ສະທ້ອນແສງ ແລະ ວັດຖຸບູຮານຕ່າງໆ. ລາວໄດ້ເຫັນເມືອງທີ່ຍິ່ງໃຫຍ່ ແລະ ງົດງາມ ທີ່ເຮັດດ້ວຍທອງຄຳ ແລະ ຫີນສີຂຽວແກ້ວມະນີ, ເຊິ່ງແມ່ນນະຄອນມະຫາລາຊີນາຄະລາດ ທີ່ຖືກກ່າວເຖິງໂດຍແມ່ຕູ້ບຸນເພັງ ໃນໃຈກາງເມືອງນັ້ນ ມີອົງພະຍານາກສີສັດຕະນະຄຸນ ນອນລຽບຢູ່ເທິງບັນລັງຢ່າງສະຫງ່າງາມ, ມີເກັດສີທອງລຸ້ງ ແລະ ດວງຕາຂອງພະຍານາກສີສັດຕະນະຄຸນກໍຈ້ອງຂຶ້ນໄປຫາທ້າວຄຳພອນດ້ວຍຄວາມຄຽດແຄ້ນ. ພ້ອມກັບສຽງດັງກ້ອງໃນຄວາມຝັນວ່າ, ເຈົ້າຍັງກ້າທີ່ຈະມາລົບກວນບ້ານເມືອງຂອງພວກເຮົາອີກບໍ່? ທ້າວຄຳພອນສະດຸ້ງຂຶ້ນມາໃນທ່າມກາງເຫື່ອທີ່ຊຸ່ມຊື່ນ, ເຖິງວ່າຈະເປັນພຽງຄວາມຝັນ, ແຕ່ລາວຮູ້ສຶກວ່າຮ່າງຂອງອົງພະຍານາກກຳລັງມັດແຂນລາວຢູ່. ລາວລຸກຂຶ້ນ ແລະ ເຫັນຮ່ອງຮອຍຂີດຂ່ວນສີແດງບາງໆຢູ່ແຂນຂອງລາວ, ຄືກັບຮ່ອງຮອຍເລັບທີ່ປາກົດໃນຮ່າງກາຍຂອງທ້າວສີທົນມາກ່ອນ. ຄວາມຝັນອັນໂຫດຮ້າຍນີ້ເຮັດໃຫ້ລາວບໍ່ສາມາດປະຕິເສດຄວາມເປັນໄປໄດ້ຂອງສິ່ງลี้ລັບໄດ້ອີກຕໍ່ໄປ. ລາວເລີ່ມຄິດວ່າ ບາງທີຄວາມຮູ້ທາງດ້ານວິທະຍາສາດທີ່ລາວຮຽນມາອາດບໍ່ສາມາດອະທິບາຍທຸກສິ່ງທຸກຢ່າງທີ່ເກີດຂຶ້ນໃນໂລກນີ້ໄດ້. ລາວເລີ່ມຄິດເຖິງຄຳຕັກເຕືອນຂອງແມ່ຕູ້ບຸນເພັງດ້ວຍຄວາມນັບຖືຫຼາຍກວ່າຄວາມລຳຄານ. ຫຼັງຈາກນັ້ນ, ທ້າວຄຳພອນໄດ້ຕັດສິນໃຈໄປພົບກັບແມ່ຕູ້ບຸນເພັງດ້ວຍຕົວເອງ, ເຊິ່ງເປັນການຍອມຮັບຈຳນົນຕໍ່ຄວາມຄິດທີ່ລາວເຄີຍເຍາະເຍີ້ຍມາຕະຫຼອດ. ລາວໄດ້ຍ່າງໄປບ້ານຂອງແມ່ຕູ້ຈັນເພັງຢ່າງງຽບໆ, ພ້ອມກັບຄວາມຫວັງວ່າຈະໄດ້ຮັບຄຳແນະນຳ. ໃນຂະນະທີ່ລາວເຂົ້າໄປໃກ້ເຮືອນຂອງແມ່ຕູ້ຄຳເພັງ, ລາວກໍເຫັນແມ່ຕູ້ກຳລັງສູດມົນຢູ່ຕໍ່ໜ້າຮູບປັ້ນຂອງອົງພະຍານາກນ້ອຍໆ. ແມ່ຕູ້ຍິ້ມໃຫ້ລາວຢ່າງອ່ອນໂຍນ ຄືກັບຮູ້ແລ້ວວ່າລາວຈະມາ. ເຖິງເວລາແລ້ວທີ່ເຈົ້າຕ້ອງເຊື່ອໃນສິ່ງທີ່ເບິ່ງບໍ່ເຫັນແລ້ວ. ພໍ່ໃຫຍ່ຄຳພອນເອີຍ, ແມ່ຕູ້ຈັນເພັງໄດ້ເວົ້າຂຶ້ນວ່າ, ເຊິ່ງເປັນການເປີດປະຕູສູ່ການຮຽນຮູ້ວັດທະນະທຳລາວ ແລະ ຄວາມເຊື່ອທີ່ເປັນສ່ວນໜຶ່ງຂອງແມ່ນ້ຳຂອງ. ທ້າວຄຳພອນນັ່ງຟັງແມ່ຕູ້ບຸນເພັງຢູ່ໃນເຮືອນຂອງແມ່ຕູ້ຢ່າງຕັ້ງໃຈ. ນີ້ແມ່ນຄັ້ງທຳອິດໃນຊີວິດຂອງທ້າວຄຳພອນທີ່ລາວໄດ້ນັ່ງຕໍ່ໜ້າຜູ້ເຖົ້າຜູ້ແກ່ ເພື່ອຮຽນຮູ້ເລື່ອງທີ່ບໍ່ມີໃນປຶ້ມຕຳລາຂອງວິທະຍາສາດ. ແມ່ຕູ້ໄດ້ເລົ່າວ່າ ແມ່ນ້ຳຂອງນີ້ບໍ່ແມ່ນພຽງສາຍນ້ຳທີ່ເຊື່ອມໂຍງ, ແຕ່ເປັນເສັ້ນທາງທີ່ສັກສິດທີ່ເຊື່ອມໂຍງໂລກມະນຸດກັບໂລກບາດານ. ນະຄອນມະຫາລາຊີນາຄະລາດໄດ້ຕັ້ງຢູ່ໃນຈຸດທີ່ເຈົ້າກຳລັງປັກເສົາເຂັມນັ້ນ ແມ່ນສະຖານທີ່ທີ່ສຳຄັນທີ່ສຸດໃນໂລກຂອງພະຍານາກ. ອົງພະຍານາກສີສັດຕະນະຄຸນເປັນຜູ້ປົກຄອງທີ່ເຂັ້ມແຂງ ແລະ ເພິ່ນບໍ່ພໍໃຈທີ່ຄົນເຮົາພະຍາຍາມປັກເສົາເຂັມທະລຸກຳແພງແກ້ວທີ່ປົກຄອງເມືອງຂອງເພິ່ນ ໂດຍບໍ່ມີການຂໍອະນຸຍາດ ຫຼື ບໍ່ມີການເຄົາລົບນັບຖືເພິ່ນ. ແມ່ຕູ້ບຸນເພັງໄດ້ອະທິບາຍວ່າ ພະຍານາກບໍ່ແມ່ນສິ່ງທີ່ຊົ່ວຮ້າຍ, ແຕ່ເປັນຜູ້ປົກປ້ອງ. ການທີ່ພະຍານາກສ້າງຄວາມປັ່ນປ່ວນໃນແມ່ນ້ຳ, ມັນເປັນພຽງການເຕືອນໃຫ້ມະນຸດຢຸດການກະທຳທີ່ຂາດຄວາມເຄົາລົບ ແລະ ນັບຖືເທົ່ານັ້ນ. ນາງໄດ້ຍົກຕົວຢ່າງເຫດການໃນອະດີດທີ່ເຄີຍມີການລົບກວນຂອງສິ່ງສັກສິດໃກ້ຄຽງ ແລະ ຜົນທີ່ຕາມມາແມ່ນໄພພິບັດທາງທຳມະຊາດທີ່ຮ້າຍແຮງ. ທ້າວຄຳພອນທີ່ຄິດວ່າຕົນເອງເປັນຄົນທີ່ມີເຫດຜົນ, ຕອນນີ້ຕ້ອງຍອມຮັບວ່າຄວາມຢ້ານກົວທີ່ລາວຮູ້ສຶກນັ້ນແມ່ນສິ່ງທີ່ມີຕົວຕົນແທ້. ລາວໄດ້ຖາມວ່າລາວຄວນເຮັດແນວໃດເພື່ອໃຫ້ໂຄງການໄດ້ດຳເນີນຕໍ່ໄປ ໂດຍບໍ່ມີການເສຍຊີວິດຂອງກຳມະກອນອີກ. ແມ່ຕູ້ຈັນເພັງໄດ້ເວົ້າວ່າ, ເຈົ້າຕ້ອງຍອມຮັບຄວາມຜິດພາດຂອງເຈົ້າ, ພໍ່ໃຫຍ່. ແມ່ຕູ້ບຸນເພັງກ່າວດ້ວຍສຽງທີ່ໜັກແໜ້ນວ່າ, ບໍ່ແມ່ນພຽງການຂໍໂທດຕໍ່ລັດຖະບານ, ແຕ່ແມ່ນການຂໍຂະມາຕໍ່ເຈົ້າຂອງພື້ນທີ່ແທ້ຈິງ. ເຈົ້າຕ້ອງຈັດພິທີບວງສວງຢ່າງຖືກຕ້ອງຕາມປະເພນີບູຮານທີ່ເຄີຍປະຕິບັດມາແຕ່ດຶກດຳບັນ, ໂດຍສະເພາະການຖວາຍເຄື່ອງສັກກາລະບູຊາທີ່ມາຈາກໃຈ. ການເຮັດພິທີນີ້ຕ້ອງມີຜູ້ທີ່ມີຄວາມເຊື່ອຢ່າງຈິງຈັງເປັນຜູ້ນຳພາ ແລະ ຕ້ອງເຮັດຢູ່ໃກ້ກັບຈຸດທີ່ເຈົ້າໄດ້ລົບກວນນະຄອນຂອງເພິ່ນ. ແມ່ຕູ້ໄດ້ອະທິບາຍລາຍລະອຽດກ່ຽວກັບເຄື່ອງຖວາຍວ່າ ດອກໄມ້ເຈັດສີ, ທູບທຽນ ແລະ ອາຫານພື້ນບ້ານ ແລະ ທີ່ສຳຄັນທີ່ສຸດແມ່ນໄຂ່ມຸກສີຂາວທີ່ບໍລິສຸດ. ທ້າວຄຳພອນຮູ້ສຶກຜ່ອນຄາຍຂຶ້ນມາເລັກນ້ອຍ, ເພາະສຸດທ້າຍກໍມີທາງອອກທີ່ບໍ່ແມ່ນການຍົກເລີກໂຄງການຈາກລັດຖະບານ. ລາວຕົກລົງທີ່ຈະເຮັດຕາມຄຳແນະນຳທຸກຢ່າງທີ່ແມ່ຕູ້ບຸນເພັງແນະນຳ. ຢ່າງໃດກໍຕາມ, ລາວມີຄວາມກັງວົນກ່ຽວກັບການຈັດຊື້ໄຂ່ມຸກສີຂາວທີ່ບໍລິສຸດ. ທ້າວຄຳພອນໄດ້ຂໍຄວາມຊ່ວຍເຫຼືອຈາກທ້າວຈັນທາລີ, ກຳມະກອນທີ່ເຄົາລົບ ແລະ ນັບຖື ເພື່ອມາຊ່ວຍໃນການຈັດພິທີບວງສວງ. ການຂໍຄວາມຊ່ວຍເຫຼືອໃນຄັ້ງນີ້ເຮັດໃຫ້ສາຍສຳພັນລະຫວ່າງຫົວໜ້າວິສະວະກອນທີ່ທະນົງຕົວກັບກຳມະກອນທ້ອງຖິ່ນໄດ້ປ່ຽນໄປເປັນການຮ່ວມມືຢ່າງເຄົາລົບ ແລະ ນັບຖື. ທັງສອງພາກັນໄປຊອກຫາເຄື່ອງຖວາຍຕາມຄຳແນະນຳຂອງແມ່ຕູ້ບຸນເພັງຢ່າງຮີບດ່ວນ. ໃນຂະນະທີ່ຄຳພອນ ແລະ ຈັນທາລີກຳລັງກະກຽມພິທີບວງສວງຢູ່ແຄມແມ່ນ້ຳຂອງນັ້ນ, ພວກເຂົາໄດ້ເຫັນປາຂະໜາດໃຫຍ່ລອຍຂຶ້ນມາສູ່ໜ້ານ້ຳຢ່າງຜິດປົກກະຕິ. ມັນມີສີຂາວເຫຼື້ອມຄ້າຍຄືແສງຈັນ. ນີ້ແມ່ນສັນຍານທີ່ແມ່ຕູ້ບຸນເພັງເຄີຍບອກວ່າ ເປັນສັນຍານວ່າອົງພະຍານາກກຳລັງເຝົ້າເບິ່ງຢູ່ ແລະ ກຳລັງລໍຖ້າການເຄົາລົບນັບຖືຢ່າງແທ້ຈິງ. ຄຳພອນຮູ້ສຶກເຖິງຄວາມຍິ່ງໃຫຍ່ຂອງທຳມະຊາດ ແລະ ພະລັງເໜືອອຳນາດຂອງທຳມະຊາດທີ່ລາວບໍ່ເຄີຍຮູ້ຈັກມາກ່ອນ. ຄວາມທະນົງຕົວຂອງລາວຖືກແທນທີ່ດ້ວຍຄວາມອ່ອນນ້ອມ. ລາວກົ້ມໜ້າຄຳນັບໃຫ້ແກ່ສາຍແມ່ນ້ຳຂອງ, ເປັນການຍອມຮັບຢ່າງສົມບູນວ່າ ວິທະຍາສາດ ແລະ ຄວາມເຊື່ອສາມາດຢູ່ຮ່ວມກັນໄດ້ ແລະ ວ່າໂຄງການຂົວນີ້ບໍ່ແມ່ນພຽງແຕ່ໂຄງການຂອງມະນຸດ, ແຕ່ແມ່ນການຂໍອະນຸຍາດກໍ່ສ້າງຈາກເຈົ້າຂອງບ້ານບາດານ. ພິທີບວງສວງໄດ້ຈັດຂຶ້ນໃນຍາມແລງຂອງມື້ຕໍ່ມາ. ທ້າວຄຳພອນປ່ຽນຈາກຊຸດສູດມານຸ່ງເສື້ອຜ້າພື້ນເມືອງຂອງລາວ, ໄດ້ຢືນຢູ່ຕໍ່ໜ້າເຄື່ອງຖວາຍທີ່ຖືກຈັດວາງຢ່າງສວຍງາມ. ແມ່ຕູ້ບຸນເພັງເປັນຜູ້ນຳພິທີຢ່າງເຄັ່ງຄັດ, ພ້ອມດ້ວຍທ້າວຈັນທາລີ ແລະ ກຳມະກອນທ້ອງຖິ່ນຈຳນວນໜຶ່ງທີ່ເຂົ້າມາຮ່ວມດ້ວຍຄວາມຢ້ານກົວ ແລະ ຄວາມນັບຖື. ຫົວໃຈຂອງທ້າວຄຳພອນເຕັ້ນໄວ, ລາວໄດ້ຖືໄຂ່ມຸກສີຂາວທີ່ບໍລິສຸດທີ່ຫາຍາກຢູ່ໃນມື, ເຊິ່ງເປັນຕົວແທນຂອງຄວາມບໍລິສຸດໃນໃຈຂອງລາວ. ລາວໄດ້ຖວາຍຄຳຂໍຂະມາເປັນພາສາລາວທີ່ອ່ອນນ້ອມ, ໂດຍບໍ່ມີຄຳສັບພາສາອື່ນທີ່ລາວຄຸ້ນເຄີຍ, ເຊິ່ງເປັນການຍອມຮັບຢ່າງຈິງໃຈຕໍ່ພະລັງທີ່ລາວເຄີຍເຍາະເຍີ້ຍມາກ່ອນ. ໃນຂະນະທີ່ແມ່ຕູ້ບຸນເພັງເລີ່ມສູດມົນດ້ວຍສຽງທີ່ໜັກແໜ້ນ ແລະ ດັງກ້ອງ, ຄື້ນນ້ຳທີ່ເຄີຍງຽບສະຫງົບຢູ່ໃນບໍລິເວນກໍ່ສ້າງກໍໄດ້ເລີ່ມປັ່ນປ່ວນຢ່າງຊ້າໆ. ແຕ່ຄວາມປັ່ນປ່ວນນີ້ແຕກຕ່າງຈາກເຫດການທີ່ຜ່ານມາ. ມັນເປັນການປັ່ນປ່ວນທີ່ເຕັມໄປດ້ວຍຄວາມຍິ່ງໃຫຍ່ ແລະ ຄວາມສັກສິດ, ບໍ່ແມ່ນຄວາມຄຽດແຄ້ນ. ຄວັນທູບທຽນລອຍຂຶ້ນສູ່ຟ້າເປັນເສັ້ນຊື່ ເຖິງແມ່ນວ່າມີລົມພັດແຮງ, ເຊິ່ງເປັນສັນຍານວ່າສິ່ງສັກສິດໄດ້ຮັບການຖວາຍແລ້ວ. ແມ່ຕູ້ບຸນເພັງໄດ້ສັ່ງໃຫ້ທ້າວຄຳພອນຖວາຍໄຂ່ມຸກລົງສູ່ຈຸດທີ່ເລິກທີ່ສຸດຂອງແມ່ນ້ຳຂອງ, ກົງກັບຈຸດ ທີ່ລາວປັກເສົາເຂັມຫຼັກຂອງຂົວ. ດ້ວຍຄວາມເຄົາລົບສູງສຸດຂອງທ້າວຄຳພອນ ໄດ້ໂຍນໄຂ່ມຸກລົງສູ່ແມ່ນ້ຳຂອງ. ທັນທີທີ່ໄຂ່ມຸກສຳຜັດກັບໜ້ານ້ຳ, ເກີດມີແສງສີຂາວມະນີອ່ອນໆ ສາດສ່ອງຂຶ້ນມາຈາກໃຕ້ພື້ນນ້ຳ. ແສງນັ້ນໄດ້ຫາຍໄປຢ່າງວ່ອງໄວ, ແຕ່ໃນຊ່ວງເວລານັ້ນ, ທຸກຄົນທີ່ຢູ່ໃນພິທີບວງສວງກໍໄດ້ເຫັນພາບຫຼອນຂອງເງົາທີ່ຍິ່ງໃຫຍ່, ເຊິ່ງມີຮູບຮ່າງຄ້າຍຄືກັບງູຂະໜາດມະຫຶມາທີ່ລອຍຢູ່ໃນແມ່ນ້ຳຢ່າງສະຫງ່າງາມ. ນີ້ຄືພາບຂອງອົງພະຍານາກສີສັດຕະນາຄຸນ ຜູ້ໄດ້ປາກົດຕົວເພື່ອຮັບການຂໍຂະມາ. ຄວາມຢ້ານກົວໄດ້ຫາຍໄປ ແທນທີ່ດ້ວຍຄວາມເຄົາລົບ ແລະ ສັດທາທີ່ສຸດຊຶ້ງ. ພາຍຫຼັງທີ່ເງົານັ້ນຫາຍໄປ, ສາຍນ້ຳກໍກັບຄືນສູ່ຄວາມສະຫງົບອີກຄັ້ງ. ແມ່ຕູ້ບຸນເພັງໄດ້ຫຼຽວໄປເບິ່ງທ້າວຄຳພອນດ້ວຍໃບໜ້າທີ່ຍິ້ມແຍ້ມແຈ່ມໃສ. ອົງພະຍານາກເພິ່ນໄດ້ເປີດທາງໃຫ້ແລ້ວ ພໍ່ໃຫຍ່ເອີຍ. ເພິ່ນໄດ້ຍອມຮັບການຂໍຂະມາລາໂທດຂອງເຈົ້າແລ້ວ ແລະ ໄດ້ຮັບຮູ້ໃນຄວາມຈຳເປັນຂອງຂົວນີ້ ເພາະມັນເປັນຂົວມິດຕະພາບຂອງລາວໄທ. ແຕ່ເຈົ້າຕ້ອງຈື່ໄວ້ວ່າ ນະຄອນຂອງເພິ່ນຍັງຄົງຢູ່ບ່ອນນີ້ ແລະ ເຈົ້າຕ້ອງກໍ່ສ້າງດ້ວຍຄວາມເຄົາລົບ ແລະ ລະມັດລະວັງ ບໍ່ໃຫ້ລົບກວນພວກພະລັງທີ່ປົກປ້ອງເມືອງບາດານອີກ. ຈາກນັ້ນ ແມ່ຕູ້ກໍໄດ້ມອບສາຍສິນສີຂາວໃຫ້ແກ່ທ້າວຄຳພອນ ເພື່ອປົກປ້ອງການກໍ່ສ້າງຂອງລາວ. ດ້ວຍໃຈທີ່ເຕັມໄປດ້ວຍສັດທາໃໝ່, ທ້າວຄຳພອນໄດ້ປະກາດໃຫ້ກຳມະກອນກັບຄືນມາເຮັດວຽກຕໍ່. ເຖິງວ່າການກໍ່ສ້າງຈະດຳເນີນຕໍ່ໄປ, ແຕ່ທ່າທີຂອງທ້າວຄຳພອນກໍໄດ້ປ່ຽນແປງໄປຕະຫຼອດການ. ລາວໄດ້ໃຫ້ຄວາມສຳຄັນກັບຄຳແນະນຳຕໍ່ທ້າວຈັນທາລີ ແລະ ກຳມະກອນທ້ອງຖິ່ນຫຼາຍຂຶ້ນ. ເຄື່ອງຈັກຕ່າງໆທີ່ເຄີຍມີບັນຫາ ຕອນນີ້ກໍເຮັດວຽກຢ່າງລຽບງ່າຍ. ເສົາເຂັມເຫຼັກໄດ້ຖືກປັກລົງສູ່ໃຈກາງແມ່ນ້ຳຢ່າງສຳເລັດຜົນ ໂດຍບໍ່ມີອຸປະສັກໃດໆກີດກັ້ນອີກ. ແຕ່ການກໍ່ສ້າງຍັງຄົງດຳເນີນຕໍ່ໄປຢ່າງຊ້າໆ ຍ້ອນຄວາມລະມັດລະວັງທີ່ສຸດ. ປະສົບປະການທີ່ລຶກລັບໃຕ້ນ້ຳໄດ້ກາຍເປັນບົດຮຽນທີ່ລາວບໍ່ມີວັນລືມໃນຊີວິດຂອງວິສະວະກອນ. ເຖິງແມ່ນວ່າອົງພະຍານາກສີສັດຕະນາຄຸນຈະເປີດທາງໃຫ້ກໍ່ສ້າງແລ້ວ, ແຕ່ການກໍ່ສ້າງຍັງຄົງດຳເນີນໄປຢ່າງຊ້າໆ. ທ້າວຄຳພອນໄດ້ເພີ່ມມາດຕະການດ້ານຄວາມປອດໄພຢ່າງເຂັ້ມງວດ ແລະ ເຮັດພິທີບວງສວງນ້ອຍໆທຸກເຊົ້າກ່ອນເລີ່ມເຮັດວຽກ. ແຕ່ເມື່ອການປັກເສົາເຂັມທີສອງເລີ່ມຕົ້ນ, ບັນຫາໃໝ່ກໍເກີດຂຶ້ນ. ເຄື່ອງເຈາະໄດ້ເຈາະລົງໄປຮອດຄວາມເລິກທີ່ກຳນົດໄວ້, ແຕ່ຂໍ້ມູນທາງທໍລະນີກໍບົ່ງບອກວ່າ ຊັ້ນຫີນແກ່ນຢູ່ໃຕ້ພື້ນນ້ຳບໍລິເວນນັ້ນມີຄວາມອ່ອນໂຕຜິດປົກກະຕິ, ເຊິ່ງເຮັດໃຫ້ເສົາເຂັມບໍ່ສາມາດຮັບນ້ຳໜັກຂອງຂົວຂະໜາດໃຫຍ່ໄດ້ຕາມທີ່ມາດຕະຖານໄດ້ວາງໄວ້. ນີ້ເປັນບັນຫາທາງດ້ານວິສະວະກຳທີ່ຮ້າຍແຮງ ແລະ ຍາກທີ່ຈະແກ້ໄຂໄດ້, ເພາະມັນເປັນຜົນມາຈາກພູມຖານທີ່ບໍ່ສາມາດອະທິບາຍໄດ້. ທ້າວຄຳພອນເອີ້ນປະຊຸມທີມງານທັງໝົດ, ນັກວິຊາການຝ່າຍລາວ ແລະ ຝ່າຍໄທພາກັນປຶກສາຫາລືກັນຢ່າງໜັກ, ແຕ່ກໍບໍ່ສາມາດຫາທາງອອກໄດ້. ຍ້ອນບໍ່ເຄີຍມີການລາຍງານກ່ຽວກັບຊັ້ນດິນອ່ອນໃນບໍລິເວນທີ່ສຳຄັນຂອງແມ່ນ້ຳມາກ່ອນ. ມັນຄ້າຍຄືກັບວ່າພະຍານາກໄດ້ສ້າງກຳແພງທີ່ບໍ່ສາມາດເຈາະໄປໄດ້ດ້ວຍວິທີທາງວິທະຍາສາດ. ຄຳພອນເຊື່ອໄດ້ວ່າ ແມ່ຕູ້ບຸນເພັງເຄີຍເວົ້າເຖິງພະລັງປົກປ້ອງຂອງນະຄອນມະຫາລາສີນາຄະລາດ. ລາວຕັດສິນໃຈປ່ຽນແຜນໂດຍການສົມທົບຄວາມຮູ້ທາງດ້ານວິສະວະກຳຂອງຕົນເອງກັບຄວາມເຂົ້າໃຈທາງດ້ານວັດທະນະທຳທີ່ລາວຮຽນຮູ້ມາ. ທ້າວຄຳພອນໄດ້ເຊີນແມ່ຕູ້ບຸນເພັງມາເບິ່ງແຜນວາດທໍລະນີສາດ. ແມ່ຕູ້ບໍ່ໄດ້ເຂົ້າໃຈເລື່ອງວິທະຍາສາດ, ແຕ່ເມື່ອນາງເອົາມືມາຈັບໃສ່ຈຸດທີ່ຊັ້ນດິນອ່ອນປາກົດຢູ່ເທິງແຜ່ນວາດ, ນາງໄດ້ເວົ້າຂຶ້ນວ່າ, ຈຸດນີ້ແມ່ນເສັ້ນທາງອອກຂອງອົງພະຍານາກສີສັດຕະນະຄຸນ. ມັນເປັນການທົດສອບຄວາມຈິງໃຈຂອງເຈົ້າ. ເພິ່ນບໍ່ໄດ້ປິດທາງ, ແຕ່ເພິ່ນຕ້ອງການໃຫ້ເຈົ້າສ້າງຢ່າງອ່ອນນ້ອມ, ບໍ່ແມ່ນດ້ວຍກຳລັງ. ແມ່ຕູ້ໄດ້ແນະນຳໃຫ້ຫຼີກລ່ຽງການເຈາະດ້ວຍຄວາມຮຸນແຮງ, ແຕ່ໃຫ້ໃຊ້ວິທີທາງນ້ຳ ເພື່ອເຮັດໃຫ້ພື້ນນ້ຳຍອມຮັບເສົາເຂັມໂດຍທຳມະຊາດ, ໂດຍຜ່ານພິທີບູຊາຂະໜາດນ້ອຍອີກຄັ້ງ. ໂດຍການນຳໃຊ້ຄວາມຄິດຂອງແມ່ຕູ້ ແລະ ທ້າວພຳພອນ ໄດ້ອອກແບບແຜນການໃໝ່ທີ່ມີຊື່ວ່າ ການປັກເສົາເຂັມແບບອ່ອນໂຍນ. ແທນທີ່ຈະໃຊ້ການເຈາະທີ່ມີແຮງດັນສູງ, ລາວໄດ້ນຳໃຊ້ທໍ່ນ້ຳພົ່ນແຮງດັນສູງທີ່ຖືກປັບປຸງ ເພື່ອຄ່ອຍໆສ້າງຮ່ອງຮອຍລົງໄປໃນຊັ້ນດິນອ່ອນ, ເຊິ່ງເປັນການຈຳລອງການເຄື່ອນໄຫວຂອງນ້ຳເອງ. ຈາກນັ້ນ, ລາວຍັງສັ່ງໃຫ້ຈັນທະລີ ແລະ ກຳມະກອນທ້ອງຖິ່ນເຮັດພິທີຂໍພອນຈາກແມ່ນ້ຳ, ໂດຍການນຳເອົາຜ້າສີຂາວມາຜູກໃສ່ກັບປາຍເຈາະເສົາເຂັມກ່ອນຈະປ່ອຍລົງ, ເປັນການສະແດງຄວາມເຄົາລົບນັບຖືຢ່າງສຸດຊຶ້ງທີ່ມີຕໍ່ແມ່ນ້ຳ. ເມື່ອການປັກເສົາເຂັມທີສອງເລີ່ມຕົ້ນ, ການປ່ຽນວິທີການກໍ່ສ້າງຄັ້ງນີ້ກໍໄດ້ສຳເລັດຜົນ, ໂດຍການນຳໃຊ້ທັງເຕັກນິກວິສະວະກຳແບບໃໝ່ ແລະ ຄວາມເຊື່ອແບບພື້ນບ້ານ. ເສົາເຂັມໄດ້ຖືກປັກລົງສູ່ຊັ້ນຫີນແກ່ນຢ່າງສຳເລັດຜົນໂດຍບໍ່ມີການຂັດຂວາງ. ການກໍ່ສ້າງຄັ້ງນີ້ໃຊ້ເວລາດົນກວ່າທີ່ຄາດໄວ້ຫຼາຍ, ແຕ່ມັນກໍແຂງແຮງກວ່າທີ່ວາງແຜນໄວ້ໃນເບື້ອງຕົ້ນ. ທ້າວຄຳພອນຮູ້ວ່າຄວາມຊັກຊ້າໃນໂຄງການນີ້ເປັນການກະຈາຍຄ່າຕອບແທນໃຫ້ແກ່ການທີ່ລາວເຄີຍທະນົງຕົວ. ລາວຮູ້ສຶກວ່າຕົນເອງບໍ່ໄດ້ເປັນພຽງວິສະວະກອນອີກຕໍ່ໄປ, ແຕ່ເປັນຜູ້ທີ່ປະສານງານລະຫວ່າງໂລກມະນຸດກັບໂລກບາດານ. ເວລາກໍຜ່ານໄປຫຼາຍເດືອນ, ການກໍ່ສ້າງຂົວກໍມີຄວາມຄືບໜ້າໄປຢ່າງຊ້າໆແຕ່ໝັ້ນຄົງ. ທ້າວຄຳພອນບໍ່ແມ່ນວິສະວະກອນທີ່ທະນົງຕົວຄືຄົນເກົ່າອີກແລ້ວ. ຕາຕະລາງການເຮັດວຽກຂອງລາວບໍ່ໄດ້ມີແຕ່ແຜນວາດວິສະວະກອນເທົ່ານັ້ນ, ແຕ່ຍັງມີບົດບັນທຶກກ່ຽວກັບວັນສຳຄັນຂອງວັດທະນະທຳລາວ ແລະ ວັນທີ່ຄວນລະມັດລະວັງໃນການເຮັດວຽກຕາມການແນະນຳຂອງແມ່ຕູ້ບຸນເພັງ, ເຊັ່ນ ວັນສິນໃຫຍ່ ຫຼື ວັນອື່ນໆທີ່ສຳຄັນແມ່ນຈະໃຫ້ທີມງານຢຸດໃນການເຮັດວຽກ. ລາວໄດ້ຮຽນຮູ້ທີ່ຈະຟັງ ແລະ ນັບຖືຄຳເວົ້າຂອງກຳມະກອນທ້ອງຖິ່ນຫຼາຍຂຶ້ນ, ໂດຍສະເພາະແມ່ນຄຳເວົ້າຂອງທ້າວຈັນທາລີ, ຜູ້ທີ່ຕອນນີ້ໄດ້ກາຍເປັນຜູ້ຊ່ວຍທີ່ສຳຄັນທີ່ສຸດຂອງລາວໃນດ້ານການປະສານງານ. ເຈົ້າຂອງພື້ນທີ່, ລາວເລີ່ມຮູ້ສຶກວ່າຄວາມສຳເລັດຂອງໂຄງການນີ້ບໍ່ໄດ້ຂຶ້ນຢູ່ກັບສູດຄິດໄລ່ເທົ່ານັ້ນ, ແຕ່ຂຶ້ນຢູ່ກັບຄວາມສາມັກຄີ ແລະ ຄວາມເຂົ້າໃຈທາງດ້ານວັດທະນະທຳລາວ. ທ້າວຄຳພອນໄດ້ເຫັນຈັນທະລີກຳລັງນຳພາເພື່ອນກຳມະກອນບາງຄົນ ມັດສາຍສາຍສິນກັບອຸປະກອນກໍ່ສ້າງ. ການເຮັດວຽກແທນທີ່ຈະຫ້າມ, ຄຳພອນກັບຍ່າງເຂົ້າໄປຫາ ແລະ ຖາມວ່າ, ສາຍສິນນີ້ຊ່ວຍປ້ອງກັນແນວໃດ? ຈັນທະລີໄດ້ອະທິບາຍຄວາມເຄົາລົບວ່າ, ນາຍຊ່າງເອີຍ, ສາຍສິນນີ້ແມ່ນພະລັງທີ່ເຊື່ອມຕໍ່ຄວາມດີພະສົງກັບພວກເຮົາ. ມັນເປັນການປົກປ້ອງທາງຈິດວິນຍານ. ພະຍານາກເພິ່ນໃຫ້ທາງເຮົາແລ້ວ, ແຕ່ພວກເຮົາກໍຍັງຕ້ອງຂໍພອນເພື່ອໃຫ້ການງານລຸລ່ວງໄປດ້ວຍດີ ແລະ ໃຫ້ກຳມະກອນທຸກຄົນປອດໄພຈາກສິ່ງທີ່ເຮົາເບິ່ງບໍ່ເຫັນ. ຄຳພອນຍິ້ມ ແລະ ຍົກມືຂຶ້ນໄຫວ້ ພ້ອມກ່າວຄຳວ່າ ສາທຸ. ຄຳພອນຍິ້ມ ແລະ ຍົກມືໄຫວ້ ພ້ອມກັບກ່າວຄຳວ່າ ສາທຸ ແລະ ໃຫ້ທ້າວຈັນທະລີມັດສາຍຜູກແຂນໃຫ້ລາວນຳ. ເລັກໆນ້ອຍໆຂອງທ້າວກຳພອນໄດ້ສ້າງຄວາມປະຫຼາດໃຈ ແລະ ຄວາມຍິນດີໃຫ້ແກ່ກຳມະກອນທ້ອງຖິ່ນ. ຄວາມໄວ້ວາງໃຈຂອງເຂົາເຈົ້າຕໍ່ຫົວໜ້າວິສະວະກອນໄດ້ເພີ່ມຂຶ້ນຢ່າງຫຼວງຫຼາຍ, ເພາະພວກເຂົາຮູ້ວ່າ ຄຳພອນບໍ່ໄດ້ເປັນພຽງຜູ້ທີ່ນຳເອົາຄວາມຮູ້ຈາກຕ່າງປະເທດມາເທົ່ານັ້ນ, ແຕ່ລາວໄດ້ນັບຖືຮີດຄອງປະເພນີ ແລະ ຄວາມເຊື່ອຂອງຊາວລາວ. ໂຄງການກໍ່ສ້າງກາຍເປັນໂຄງການທີ່ເຕັມໄປດ້ວຍຈິດວິນຍານແຫ່ງຄວາມສາມັກຄີ, ເຊິ່ງບໍ່ແມ່ນພຽງແຕ່ການກໍ່ສ້າງຂົວເຊື່ອມຕໍ່ສອງຝັ່ງແມ່ນ້ຳຂອງເທົ່ານັ້ນ, ແຕ່ຍັງເປັນການເຊື່ອມຕໍ່ລະຫວ່າງຄວາມຮູ້ທີ່ທັນສະໄໝກັບປັນຍາພື້ນບ້ານທີ່ສືບທອດກັນມາ. ແລະ ໃນມື້ຄົບຮອບ 1 ປີຂອງການເລີ່ມຕົ້ນໂຄງການ, ທ້າວຄຳພອນໄດ້ຈັດພິທີເຮັດບຸນໃຫຍ່ຢູ່ສະຖານທີ່ກໍ່ສ້າງ. ລາວໄດ້ເຊີນພະສົງມາສູດໃຫ້ພອນແກ່ໂຄງການ. ແມ່ຕູ້ບຸນເພັງກໍໄດ້ຖືກເຊີນມາເປັນແຂກພິເສດ. ຄຳພອນໄດ້ກ່າວຄຳປາໄສຢ່າງຈິງໃຈວ່າ, ຍອມຮັບວ່າຂ້ອຍເຄີຍຄິດວ່າວິທະຍາສາດຄືຄຳຕອບຂອງທຸກສິ່ງ, ແຕ່ແມ່ນ້ຳຂອງນີ້ໄດ້ສອນໃຫ້ຂ້ອຍຮູ້ວ່າ ຄວາມນັບຖື, ສັດທາ ແລະ ຄວາມອ່ອນນ້ອມຕ່າງຫາກທີ່ເປັນພະລັງທີ່ຍິ່ງໃຫຍ່ກວ່າການຄິດໄລ່ໃດໆ. ໂຄງການນີ້ສຳເລັດໄດ້ຍ້ອນຄວາມຊ່ວຍເຫຼືອຈາກທຸກຄົນ ແລະ ທີ່ສຳຄັນທີ່ສຸດ ແມ່ນຍ້ອນການເປີດທາງຂອງອົງພະຍານາກສີສັດຕະນາຄຸນ. ເຖິງແມ່ນວ່າໂຄງການຈະດຳເນີນໄປຢ່າງລ່າຊ້າກວ່າກຳນົດເຖິງ 6 ເດືອນ, ແຕ່ຄຸນນະພາບ ແລະ ຄວາມໝັ້ນຄົງຂອງຂົວກໍດີຂຶ້ນຫຼາຍ. ຄວາມປະສົບການທີ່ລຶກລັບໃຕ້ນ້ຳໄດ້ປ່ຽນແປງຊີວິດຂອງຄຳພອນໄປຕະຫຼອດໄປ. ລາວໄດ້ຕັດສິນໃຈທີ່ຈະບໍ່ກັບຄືນໄປໃຊ້ຊີວິດແບບເກົ່າຂອງລາວຢູ່ທີ່ຝຣັ່ງອີກແລ້ວ, ແຕ່ຕັ້ງໃຈຈະນຳໃຊ້ຄວາມຮູ້ຂອງລາວມາຮ່ວມກັບຄວາມເຊື່ອພື້ນເມືອງຂອງລາວ ເພື່ອພັດທະນາປະເທດລາວຢ່າງຍືນຍົງ. ການກໍ່ສ້າງຂົວໄດ້ກາຍເປັນສັນຍະລັກຂອງຄວາມເຊື່ອຕໍ່ລະຫວ່າງວັດທະນະທຳ ແລະ ວິທະຍາສາດຕາເວັນຕົກ ພ້ອມກັບສັດທາ. ການກໍ່ສ້າງຂົວໄດ້ກາຍເປັນສັນຍະລັກຂອງການເຊື່ອມຕໍ່ລະຫວ່າງວັດທະນະທຳວິທະຍາສາດຕາເວັນຕົກ ແລະ ສັດທາແບບຕາເວັນອອກ. ເມື່ອການກໍ່ສ້າງຂົວໃກ້ຈະສຳເລັດ, ສ່ວນທີ່ຍາກທີ່ສຸດຄືການເຊື່ອມຕໍ່ຊ່ວງສຸດທ້າຍຂອງຂົວກັບເສົາເຫຼັກ. ມັນເປັນໄລຍະຫ່າງທີ່ສ່ຽງອັນຕະລາຍທີ່ສຸດ ແລະ ຕ້ອງໄດ້ເຮັດໃຫ້ສຳເລັດພາຍໃນເວລາທີ່ສັ້ນໆ. ທ້າວຄຳພອນ ແລະ ທີມງານໄດ້ວາງແຜນຢ່າງຮອບຄອບ, ໂດຍໄດ້ຄຳນວນທຸກລາຍລະອຽດທາງວິສະວະກຳ. ເຖິງຢ່າງໃດກໍຕາມ, ລາວຮູ້ດີວ່າເຖິງແມ່ນໄດ້ຂໍຂະມາແລ້ວ, ແຕ່ແມ່ນ້ຳຂອງຍັງສາມາດສ້າງຄວາມແປກໃຈໄດ້ຢູ່ສະເໝີ. ທ້າວຄຳພອນໄດ້ເບິ່ງຂຶ້ນໄປເທິງທ້ອງຟ້າ, ເຊິ່ງເປັນມື້ທີ່ມີເມກທີ່ປົກຄຸມໜັກ ແລະ ຮູ້ສຶກເຖິງຄວາມກົດດັນທີ່ບໍ່ແມ່ນພຽງແຕ່ຈາກການເຮັດວຽກ, ແຕ່ຍັງມາຈາກພະລັງທີ່ເບິ່ງບໍ່ເຫັນນຳອີກ. ໃນຂະນະທີ່ການເຊື່ອມຕໍ່ສຸດທ້າຍກຳລັງດຳເນີນໄປ, ເຊິ່ງຕ້ອງໃຊ້ຄວາມແມ່ນຢຳສູງ, ກໍເກີດມີຝົນຕົກຢ່າງໜັກ. ພ້ອມກັບສາຍຝົນ, ກະແສນ້ຳຂອງກໍໄດ້ເພີ່ມຂຶ້ນຢ່າງກະທັນຫັນ ແລະ ແຮງຜິດປົກກະຕິ, ຄ້າຍຄືກັບມີພະລັງອັນມະຫາສານດຶງດູດນ້ຳໃຫ້ໄຫຼແຮງ. ກະແສນ້ຳວົນຂະໜາດໃຫຍ່ເກີດຂຶ້ນຢູ່ກ້ອງເສົາເຫຼັກຂອງຂົວ, ເຊິ່ງເປັນຈຸດໃຈກາງຂອງນະຄອນມະຫາລາສີນາຄະລາດ. ຄວາມແຮງຂອງນ້ຳໄດ້ເຮັດໃຫ້ເຮືອຂອງກຳມະກອນທີ່ໃຊ້ໃນການເຊື່ອມຕໍ່ສັ່ນຄອນຢ່າງແຮງ, ເຊິ່ງເຮັດໃຫ້ເກີດຄວາມສ່ຽງທີ່ອຸປະກອນອາດຈະຕົກລົງນ້ຳ ແລະ ອາດຈະມີຜູ້ໄດ້ຮັບບາດເຈັບ. ກຳມະກອນບາງຄົນພາກັນແຕກຕື່ນ, ແຕ່ທ້າວຄຳພອນ ທີ່ຕອນນີ້ເຕັມໄປດ້ວຍຄວາມສະຫງົບ, ໄດ້ສັ່ງໃຫ້ທ້າວຈັນທະລີເລີ່ມສູດມົນປ້ອງກັນ. ຄຳພອນໄດ້ຖືສາຍສິນທີ່ແມ່ຕູ້ບຸນເພັງມອບໃຫ້ຢ່າງແໜ້ນ ແລະ ໄດ້ສົ່ງສຽງຕະໂກນສັ່ງການໄປໃຫ້ກຳມະກອນສືບຕໍ່ເຮັດວຽກຢ່າງໝັ້ນຄົງ, ພ້ອມກັບການນຳໃຊ້ຄວາມຮູ້ທາງດ້ານວິສະວະກຳ ເພື່ອຊ່ວຍຄຳນວນຄວາມແຮງຂອງແມ່ນ້ຳວົນ. ລາວຮູ້ວ່ານີ້ແມ່ນການທົດສອບຄັ້ງສຸດທ້າຍຈາກອົງພະຍານາກສີສັດຕະນາຄຸນ ເພື່ອເບິ່ງວ່າລາວຈະຍັງຄົງຮັກສາຄວາມສັດທາ ແລະ ຄວາມອ່ອນນ້ອມໄວ້ໄດ້ບໍ່, ເຖິງແມ່ນວ່າຈະຢູ່ພາຍໃຕ້ຄວາມກົດດັນທີ່ສູງສຸດ. ໃນຂະນະທີ່ຈັນທະລີສູດມົນຢູ່ນັ້ນ, ຄຳພອນໄດ້ນຳໃຊ້ກົນໄກບາງຢ່າງທີ່ລາວໄດ້ຮ່ຳຮຽນຈາກຕ່າງປະເທດ ເພື່ອປັບທ່າເຮືອໃຫ້ເໝາະສົມກັບກະແສນ້ຳທີ່ວົນຢ່າງວ່ອງໄວ. ສຽງສູດມົນທີ່ດັງກ້ອງໄດ້ປະສົມປະສານກັບສຽງເຄື່ອງຈັກ, ເຊິ່ງກາຍເປັນສຽງທີ່ເປັນເອກະລັກຂອງໂຄງການນີ້. ທັນໃດນັ້ນ, ນ້ຳວົນທີ່ເຄີຍແຮງກໍໄດ້ອ່ອນແຮງລົງຢ່າງຊ້າໆ, ຄືກັບວ່າສິ່ງສັກສິດໄດ້ຍອມຮັບໃນການປະສົມປະສານລະຫວ່າງຄວາມພະຍາຍາມຂອງມະນຸດ ແລະ ສັດທາແລ້ວ. ພາຍຫຼັງຄວາມພະຍາຍາມຢ່າງຕໍ່ເນື່ອງ, ການເຊື່ອມຕໍ່ສຸດທ້າຍຂອງຂົວໄດ້ເຮັດສຳເລັດລົງຢ່າງສົມບູນພາຍໃຕ້ຄວາມຕື່ນເຕັ້ນຂອງທຸກຄົນ. ເມື່ອການເຊື່ອມຕໍ່ສຳເລັດ, ແສງຕາເວັນກໍສາດສ່ອງລົງມາຕາມຮອຍແຕກຂອງເມກ, ເຮັດໃຫ້ເຫັນສາຍຮຸ້ງສີສັນງົດງາມຂະໜາດໃຫຍ່ຂຶ້ນຈາກໃຈກາງແມ່ນ້ຳຂອງ, ກົງກັບຈຸດທີ່ເສົາເຫຼັກຂອງຂົວຕັ້ງຢູ່. ສາຍຮຸ້ງນີ້ແມ່ນສັນຍະລັກແຫ່ງໄຊຊະນະ ແລະ ສັນຍານວ່າອົງພະຍານາກສີສັດຕະນາຄຸນ ໄດ້ອວຍພອນໃຫ້ແກ່ການກໍ່ສ້າງຂົວມິດຕະພາບນີ້ແລ້ວ. ທ້າວຄຳພອນຢືນຢູ່ເທິງຂົວດ້ວຍຄວາມຮູ້ສຶກປະສົມປະສານ ລະຫວ່າງຄວາມພູມໃຈໃນຜົນງານທາງວິສະວະກຳ ແລະ ຄວາມຮູ້ສຶກຂອບໃຈຢ່າງສຸດຊຶ້ງຕໍ່ພະລັງທີ່ປົກປ້ອງແມ່ນ້ຳຂອງ. ໂຄງການກໍ່ສ້າງຂົວໄດ້ສຳເລັດລົງຢ່າງຫຼ້າຊ້າທີ່ສຸດ, ແຕ່ມັນກໍສຳເລັດດ້ວຍຄວາມໝັ້ນຄົງ ແລະ ເຕັມໄປດ້ວຍເລື່ອງເລົ່າອັນລຶກລັບ. ມື້ເປີດພິທີໄດ້ມາເຖິງ, ຂົວມິດຕະພາບລາວໄທແຫ່ງໃໝ່ໄດ້ຢືນຢ່າງສະຫງ່າງາມກາງແມ່ນ້ຳຂອງ, ເປັນສັນຍານເຖິງຄວາມສາມັກຄີ ແລະ ຄວາມພາກພຽນ. ພິທີໄດ້ເປີດຂຶ້ນຢ່າງຍິ່ງໃຫຍ່, ມີເຈົ້າໜ້າທີ່ລະດັບສູງຈາກສອງຝັ່ງເຂົ້າຮ່ວມ, ແຕ່ສິ່ງທີ່ແຕກຕ່າງຈາກການເປີດຂົວອື່ນໆ, ພິທີດັ່ງກ່າວໄດ້ເລີ່ມຕົ້ນໂດຍການສູດມົນໃຫ້ພອນຕາມຮີດຄອງປະເພນີຂອງລາວໃນບູຮານ. ບໍ່ແມ່ນພຽງແຕ່ການຕັດແພເປີດເທົ່ານັ້ນ, ທ້າວຄຳພອນຢືນຢູ່ຕໍ່ໜ້າຝູງຊົນ, ບໍ່ແມ່ນໃນຖານະວິສະວະກອນຜູ້ດຽວ, ແຕ່ໃນຖານະທີ່ຜູ້ເຊື່ອມຕໍ່ລະຫວ່າງໂລກມະນຸດ ແລະ ໂລກບາດານ, ໄດ້ຖືກນຸ່ງເສື້ອຜ້າທີ່ເປັນທາງການທີ່ປະສົມປະສານຊຸດຕ່າງປະເທດ ແລະ ຜ້າໄໝລາວຢ່າງສວຍງາມ. ແມ່ຕູ້ບຸນເພັງໄດ້ຖືກເຊີນເຂົ້າຮ່ວມພິທີຢ່າງໃຫ້ກຽດ. ແມ່ຕູ້ໄດ້ນຳພິທີບວງສວງສັ້ນໆ ເພື່ອຖວາຍຄວາມຂອບໃຈຕໍ່ອົງພະຍານາກສີສັດຕະນາຄຸນທີ່ໄດ້ອະນຸຍາດໃຫ້ມະນຸດສ້າງຂົວນີ້ສຳເລັດ. ແມ່ຕູ້ໄດ້ກ່າວດ້ວຍສຽງທີ່ໜັກແໜ້ນວ່າ, ຂົວນີ້ບໍ່ໄດ້ເຮັດດ້ວຍເຫຼັກ ຫຼື ຊີມັງເທົ່ານັ້ນ, ແຕ່ເຮັດດ້ວຍຄວາມເຄົາລົບ ແລະ ຄວາມເຂົ້າໃຈ. ຂໍໃຫ້ຂົວນີ້ເປັນສາຍເຊືອກທີ່ມັດມິດຕະພາບລະຫວ່າງສອງປະເທດໄວ້ ແລະ ຂໍໃຫ້ທຸກຄົນທີ່ຜ່ານໄປຈົ່ງມີສະຕິ ແລະ ຈົ່ງນັບຖືພະລັງແຫ່ງສາຍນ້ຳ. ການປາກເວົ້າຂອງແມ່ຕູ້ເຮັດໃຫ້ທຸກຄົນທີ່ຢູ່ໃນພິທີຮູ້ສຶກເຖິງຄວາມສັກສິດຂອງສະຖານທີ່ນັ້ນຢ່າງເລິກເຊິ່ງ. ໃນຂະນະທີ່ຜູ້ໃຫຍ່ກຳລັງຕັດສາຍເປີດດຳເນີນການ, ບັນດານັກຂ່າວຕ່າງປະເທດພາກັນມາຖາມຄຳພອນກ່ຽວກັບຄວາມຫຼ້າຊ້າຂອງໂຄງການໃນຊ່ວງຕົ້ນ. ທ້າວຄຳພອນຕອບດ້ວຍຄວາມສະຫງົບວ່າ, ຄົວນີ້ບໍ່ໄດ້ຊ້າ, ແຕ່ມັນໃຊ້ເວລາໃນການເຮັດດ້ວຍຄວາມເຂົ້າໃຈ. ຖ້າພວກເຮົາພຽງແຕ່ສ້າງໂດຍບໍ່ມີຄວາມເຄົາລົບຕໍ່ພື້ນທີ່, ມັນອາດຈະສຳເລັດໄວ, ແຕ່ມັນຈະບໍ່ໝັ້ນຄົງ. ພວກເຮົາຕ້ອງໄດ້ເຈລະຈາກັບເຈົ້າຂອງພື້ນທີ່ຕົວຈິງ, ເຊິ່ງແມ່ນອົງພະຍານາກສີສັດຕະນະຄຸນ. ຂ້າພະເຈົ້າຫວັງວ່າເລື່ອງລາວນີ້ຈະເປັນບົດຮຽນໃຫ້ແກ່ໂຄງການພັດທະນາອື່ນໆ ວ່າ ວັດທະນະທຳ ແລະ ຄວາມເຊື່ອແມ່ນສ່ວນປະກອບທີ່ສຳຄັນທີ່ສຸດໃນການກໍ່ສ້າງສິ່ງໃໝ່ໆ. ຫຼັງຈາກການຕັດແຖບເປີດ, ຂົວໄດ້ຖືກເປີດໃຊ້ງານຢ່າງເປັນທາງການ. ຝູງຄົນພາກັນຍ່າງຂ້າມຂົວເປັນຄັ້ງທຳອິດດ້ວຍຄວາມປີຕິຍິນດີ. ຢູ່ບໍລິເວນໃຈກາງຂົວ, ບ່ອນເສົາຫຼັກທີ່ຕັ້ງຢູ່ ແມ່ນນະຄອນມະຫາລາຊີນາຄະລາດ. ທ້າວພອນໄຊໄດ້ເຫັນຮູບປັ້ນຂອງພະຍານາກນ້ອຍໆຖືກວາງໄວ້ຢ່າງລັບໆຢູ່ບໍລິເວນພື້ນເສົາ. ຮູບປັ້ນນີ້ຖືກວາງໂດຍຈັນທະລີ ເພື່ອເປັນສັນຍາລັກແຫ່ງການປົກປ້ອງຕະຫຼອດໄປ. ຂົວມິດຕະພາບແຫ່ງນີ້ບໍ່ພຽງແຕ່ເຊື່ອມຕໍ່ສອງປະເທດເທົ່ານັ້ນ, ແຕ່ຍັງເປັນສາຍພົວພັນລະຫວ່າງໂລກທີ່ເບິ່ງບໍ່ເຫັນ ແລະ ໂລກທີ່ລຶກລັບໃຕ້ແມ່ນ້ຳຂອງ. ຍ້ອນການເສຍສະຫຼະ ແລະ ການຮຽນຮູ້ຂອງວິສະວະກອນຜູ້ທະນົງຕົວຄົນໜຶ່ງ. ຫຼັງຈາກນັ້ນ, ຫຼາຍປີຜ່ານໄປ, ຂົວມິດຕະພາບລາວໄທແຫ່ງນີ້ໄດ້ກາຍເປັນເສັ້ນທາງຄົມມະນາຄົມທີ່ສຳຄັນທີ່ສຸດໃນພາກພື້ນ. ທຸກຄົນຜ່ານຂົວນີ້ມັກຈະຮູ້ເຖິງຄວາມສະຫງົບ ແລະ ຄວາມໝັ້ນຄົງທີ່ແຕກຕ່າງຈາກຂົວອື່ນໆ. ສຳລັບຊາວບ້ານທ້ອງຖິ່ນແລ້ວ, ພວກເຂົາມັກຈະເວົ້າວ່າ ຂົວນີ້ຖືກອວຍພອນຈາກພະຍານາກ, ເຊິ່ງເຮັດໃຫ້ເລື່ອງລາວຄວາມລຶກລັບກ່ຽວກັບອົງພະຍານາກສີສັດຕະນະຄຸນ ແລະ ນະຄອນມະຫາລາຊີນາຄະລາດ ໃຕ້ແມ່ນ້ຳຂອງຍັງຄົງຢູ່ກັບສັງຄົມຕະຫຼອດໄປ. ທ້າວຄຳພອນ ທີ່ຕອນນີ້ເປັນວິສະວະກອນອາວຸໂສທີ່ມີຊື່ສຽງ ແລະ ໄດ້ຖືກຈົດຈຳໃບໜ້າ ໃນຖານະວິສະວະກອນທີ່ເຄົາລົບທຳມະຊາດຜູ້ທຳອິດ. ທ້າວຄຳພອນຍັງຄົງເຮັດວຽກຢູ່ປະເທດລາວ. ລາວໄດ້ຮ່ວມກັນກໍ່ຕັ້ງບໍລິສັດວິສະວະກຳເນັ້ນໜັກເຖິງປະສົບປະການລະຫວ່າງເຕັກໂນໂລຊີທີ່ທັນສະໄໝ ແລະ ການເຄົາລົບຮີດຄອງປະເພນີ, ຄວາມເຊື່ອພື້ນເມືອງ. ລາວມັກຈະຖືກເຊີນໄປບັນຍາຍໃນວິທະຍາໄລຕ່າງໆຂອງລາວ ແລະ ທຸກຄັ້ງທີ່ລາວເລົ່າເລື່ອງການສ້າງຂົວ, ລາວຈະບໍ່ລືມທີ່ຈະກ່າວເຖິງການສູນເສຍຂອງທ້າວສີທົນ ແລະ ຄຳເຕືອນຂອງແມ່ຕູ້ບຸນເພັງ. ລາວເວົ້າວ່າ, ປະສົບປະການທີ່ຂ້ອຍໄດ້ພົບເຫັນກັບພະຍານາກໄດ້ສອນໃຫ້ຂ້ອຍຮູ້ວ່າ ເພື່ອສ້າງສິ່ງທີ່ຍິ່ງໃຫຍ່, ເຮົາຕ້ອງຍອມຮັບວ່າ ບໍ່ແມ່ນທຸກຢ່າງສາມາດວັດແທກໄດ້ດ້ວຍໄມ້ບັນທັດ ຫຼື ເຄື່ອງວັດແທກ. ບາງຢ່າງຕ້ອງແທກດ້ວຍຄວາມສັດທາ ແລະ ຄວາມຈິງໃຈຂອງຫົວໃຈ. ທ້າວຈັນທາລີ ຜູ້ທີ່ເຄີຍເປັນກຳມະກອນທ້ອງຖິ່ນ ໄດ້ຖືກສົ່ງເສີມໃຫ້ເປັນຫົວໜ້າຄຸ້ມຄອງງານ ແລະ ເປັນທີ່ປຶກສາດ້ານວັດທະນະທຳຂອງບໍລິສັດຄຳພອນ. ລາວໄດ້ເປັນຕົວຢ່າງທີ່ສະແດງໃຫ້ເຫັນວ່າ ຄວາມຮູ້ທ້ອງຖິ່ນບໍ່ໄດ້ດ້ອຍກວ່າຄວາມຮູ້ຈາກຕ່າງປະເທດ. ຈັນທາລີຍັງຄົງເບິ່ງແຍງຮູບປັ້ນພະຍານາກອົງນ້ອຍໆຢູ່ໃຕ້ກອງຂົວຢ່າງລັບໆ ແລະ ໄດ້ສືບສອນກຳມະກອນລຸ້ນໃໝ່ກ່ຽວກັບຄວາມສຳຄັນຂອງການເຮັດພິທີຂໍຂະມາ ແລະ ການເຄົາລົບຕໍ່ແມ່ນ້ຳຂອງ. ການຮ່ວມມືຂອງຄຳພອນ ແລະ ຈັນທາລີໄດ້ກາຍເປັນແບບຢ່າງທີ່ຊຸກຍູ້ໃຫ້ຊາວໜຸ່ມລາວຫັນມາເຫັນຄວາມສຳຄັນຂອງມູນມໍລະດົກຂອງລາວ. ສ່ວນແມ່ຕູ້ບຸນເພັງ, ນາງໄດ້ມີຊີວິດຢູ່ຢ່າງສະຫງົບສຸກອັນຍາວນານ. ແມ່ຕູ້ໄດ້ຮັບຄວາມເຄົາລົບນັບຖືຈາກສັງຄົມໃນຖານະຜູ້ເຖົ້າຜູ້ແກ່ທີ່ຮູ້ເລື່ອງລາວຂອງພະຍານາກຢ່າງເລິກເຊິ່ງ. ທ້າວຄຳພອນມັກຈະມາຢ້ຽມຢາມຖາມຂ່າວນາງເປັນປະຈຳ ເພື່ອຂໍຄຳປຶກສາ ແລະ ຟັງແມ່ຕູ້ເລົ່າເລື່ອງຄວາມລຶກລັບຂອງແມ່ນ້ຳຂອງ, ເພາະມັນເປັນການເຕືອນລາວເຖິງຮາກຖານຂອງຕົວເອງ. ລາວໄດ້ຮຽນຮູ້ການທ້າທາຍຂອງອົງພະຍານາກນັ້ນ ບໍ່ແມ່ນການຢຸດຢັ້ງຄວາມກ້າວໜ້າ, ແຕ່ເປັນການຊຸກຍູ້ໃຫ້ມະນຸດສ້າງຄວາມກ້າວໜ້າດ້ວຍຄວາມສຳນຶກຜິດຊອບ ແລະ ຄວາມເຂົ້າໃຈຢ່າງເລິກເຊິ່ງ. ເລື່ອງລາວຂອງຂົວມິດຕະພາບລາວໄທກໍໄດ້ສິ້ນສຸດລົງ. ມັນເປັນເລື່ອງຂອງວິສະວະກຳທີ່ບໍ່ເຄີຍເຊື່ອ, ຜູ້ທີ່ຖືກບັງຄັບໃຫ້ເຫັນສິ່ງທີ່ເບິ່ງບໍ່ເຫັນ ແລະ ສຸດທ້າຍກໍໄດ້ປ່ຽນແປງຄວາມຄິດຂອງລາວຢ່າງສິ້ນເຊີງ. ຂົວນີ້ຢືນເປັນສັນຍະລັກທີ່ໝັ້ນຄົງຂອງມິດຕະພາບລະຫວ່າງສອງປະເທດ ແລະ ຍັງເປັນອະນຸສອນເຕືອນໃຈໃຫ້ທຸກຄົນວ່າ ພາຍໃນພື້ນນ້ຳທີ່ມືດມິດ ແລະ ສະຫງົບຂອງແມ່ນ້ຳຂອງ ຍັງມີໂລກແຫ່ງຄວາມລຶກລັບ ແລະ ວັດທະນະທຳບູຮານຍັງຄົງມີຊີວິດຢູ່ສະເໝີ. ການກໍ່ສ້າງນີ້ສຳເລັດລົງຢ່າງລ່າຊ້າທີ່ສຸດ, ແຕ່ກໍເປັນການສຳເລັດທີ່ແຂງແຮງທີ່ສຸດດ້ວຍສັດທາ.